ມາເບິ່ງວິທີເຮັດບັກມ່ວງແຜ່ນເນາະ. ຫຼັງຈາກເຮົາປະລ້າງແລ້ວ ປາດແລ້ວ ເຮົາກໍເອົາໄປປັ່ນ ປັ່ນແລ້ວກໍເອົາມາຕົ້ມເນາະ ແລ້ວກໍຄົນບໍ່ໃຫ້ມັນຕິດໝໍ້ເນາະ. ມາເບິ່ງວິທີເຮັດບັກມ່ວງແຜ່ນນະ. ຫຼັງຈາກເຮົາເອົາບັກມ່ວງສຸກມາແລ້ວ ເຮົາກໍເອົາມາລ້າງນ້ຳ ລ້າງນ້ຳແລ້ວກໍມາປາດເອົາຊີ້ນມັນ ປາດເອົາຊີ້ນແລ້ວ ພວກເຮົາກໍເອົາໄປປັ່ນໃຫ້ມັນມຸ່ນເນາະ ແລ້ວກໍເອົາມາຕົ້ມ. ໃນເວລາຕົ້ມກໍຄົນບໍ່ໃຫ້ມັນຕິດໝໍ້ເນາະ ຄົນໄປເລື້ອຍໆຫັ້ນແຫຼະ ຈົນໃຫ້ໃສ່ໄຟອ່ອນໆເນາະ ຈົນວ່າມັນມີກິ່ນຫອມຂຶ້ນມາພຸ້ນແຫຼະ ຈັ່ງສາມາດເອົາໄປກິນ ເອົາໄປຕາກໄດ້ເນາະ. ເພາະວ່າທຸກຄົນກໍສາມາດເຮັດນຳໄດ້ເນາະ. ອັນນີ້ແມ່ນປະເພນີ ຫຼືວ່າເປັນສືບທອດກັນມາເນາະ ການເຮັດມ່ວງແຜ່ນ ຫຼືວ່າການຮັກສາມ່ວງໄວ້ກິນດົນເນາະ. ມີແຕ່ເຮົາມານຳເຮັດມ່ວງແຜ່ນຕາກແຫ້ງ ຫຼືວ່າຫຼັງຈາກເຮົາຕົ້ມແລ້ວ ຊິເຮັດແບບກວນບັກມ່ວງກໍໄດ້ ເຮັດຄືກວນບັກນັດເນາະ. ທຸກຄົນກໍສາມາດປະຕິບັດຕາມໄດ້ເນາະ ຫຼືວ່າກໍຫຼາຍສົມຄວນໄດ໋ ເກືອບເຕັມໝໍ້ ບັກມ່ວງແຜ່ນທີ່ເຮົາເອົາມາຕົ້ມ ຕົ້ມໄປເລື້ອຍໆເນາະ ແລ້ວກໍພະຍາຍາມຄົນບໍ່ໃຫ້ມັນຕິດໝໍ້ເນາະ. ຖ້າວ່າມັນຕິດໝໍ້ແລ້ວ ຈະເຮັດໃຫ້ບັກມ່ວງເຮົາຫັ້ນມີຜິວມັນຈະດຳເນາະ ແລ້ວບໍ່ເປັນຕາໜ້າກິນ. ໃຫ້ພວກເຮົາພະຍາຍາມຄົນໆໄປເລື້ອຍໆ ໃສ່ໄຟອ່ອນໆ ໄຟປານກາງເນາະ ນີ້ໄຟອ່ອນໆ ເພື່ອຄັນເຮົາໃສ່ໄຟແຮງກໍຄົນບໍ່ທັນ ກໍຈະເຮັດໃຫ້ບັກມ່ວງຂອງເຮົາໄໝ້ ແລ້ວກໍຟົ້ງໃສ່ເຮົາອີກເນາະ. ຖ້າວ່າມັນຟົ້ງແຮງ ມັນຈະບອກໆໆໆຂຶ້ນມາ ຖາມເດີ. ສ່ຳນີ້ຖືວ່າ ໄຟສ່ຳນີ້ກໍຖືວ່າໃຊ້ໄດ້ແລ້ວເນາະ ໄຟສ່ຳນີ້. ແຮງກວ່ານີ້ກໍຈະຟົ້ງໃສ່ເຮົາເອງແລ້ວ ບອກແບກບອກແບກຂຶ້ນມາແລ້ວເນາະ ບັກມ່ວງເຮົາ. ອັນນີ້ແມ່ນວິທີຕົ້ມບັກມ່ວງເນາະ ກ່ອນຈະນຳໄປເຮັດບັກມ່ວງແຜ່ນໄປຕາກ. ການຕາກກໍຕາກໃສ່ໃບຕອງ ຫຼືວ່າຕາກໃສ່ກະຖາດຢາງເນາະ ຕາມຄວາມ ຕາມການມີເນາະ ພາຊະນະໃນການຕາກ ຕາກສາມສີ່ແດດກໍໄດ້ແລ້ວເນາະ ສາມາດນຳໄປກິນ ນຳໄປຮັກສາໄດ້ແລ້ວ.